ບາຍດີ ນ້ອງຊື່ນາງ ນິດາພອນ ພົມມະທອງ ມາຈາກສາຂາການທ່ອງທ່ຽວ. ມື້ນີ້ນ້ອງຈະມາເວົ້າກ່ຽວກັບການວິນເມົາແດດ. ການວິນເມົາແດດນັ້ນແມ່ນເກີດໃນເວລາທີ່ອາກາດຮ້ອນຫຼາຍ ຍ້ອນວ່າແສງແດດກ້າ ເຊິ່ງອາດຈະຢູ່ໃນເຮືອນ ຫຼືວ່ານອກເຮືອນກໍເປັນໄດ້. ເຊິ່ງກ່ອນເຮົາຈະເປັນການວິນເມົາແດດນັ້ນ ເຮົາອາດຈະເກີດອາການເສຍນ້ຳ ຫຼືວ່າຂາດເກືອ ເຊິ່ງເປັນເຫື່ອອອກຫຼາຍນັ້ນເອງ. ຖ້າສົມມຸດວ່າຂາດເກືອ ແລະ ເສຍນ້ຳຫຼາຍ ເຮົາກໍຈະເລີ່ມມີອາການອິດເມື່ອຍ ແລະ ກໍ່ໃຫ້ເກີດອາການເມົາແດດ. ເຊິ່ງອາການທີ່ສະແດງອອກນັ້ນກໍມີເຈັບຫົວ, ປວດຮາກ, ຄີງຮ້ອນແຮງ, ໜ້າແດງເຂັ້ມ ຫຼືວ່າເຫື່ອອອກ, ກຳມະຈອນເຕັ້ນໄວ ແລະ ອຸນຫະພູມຢູ່ໃນຮ່າງກາຍເຮົານັ້ນກໍ 40 ຫາ 42 ອົງສາ. ເຊິ່ງສ່ວນຫຼາຍຄົນເຈັບມັກຈະເສຍສະຕິ ບໍ່ຮູ້ສຶກຕົວຕາມເນາະ. ສຳລັບການປະຕິບັດການປິ່ນປົວແມ່ນໃຫ້ເອົາຄົນເຈັບເຂົ້າຮົ່ມ ແລະ ໃຫ້ມີອາກາດທີ່ລຸລ່ວງ. ຖ້າສົມມຸດມີຄົນຫຸ້ມເຮົາ ຫຸ້ມຄົນເຈັບນັ້ນເນາະ ເຮົາກໍຄວນບອກໃຫ້ເຂົາເຈົ້ານັ້ນຫຼີກອອກໄປ ເພື່ອໃຫ້ຄົນເຈັບນັ້ນມີອາກາດຫາຍໃຈຫຼາຍຂຶ້ນ ແລະ ແກ້ເຄື່ອງຄົນເຈັບອອກ ເພື່ອໃຫ້ຄົນເຈັບຫາຍໃຈໄດ້ສະດວກ ແລະ ເອົາຜ້າຈຸບນ້ຳເຢັນມາເຊັດຕົວໃຫ້ຄົນເຈັບ ເພື່ອໃຫ້ຫຼຸດຜ່ອນຄວາມຮ້ອນຂອງອຸນຫະພູມຄົນເຈັບລົງ ແລະ ເມື່ອອຸນຫະພູມຫຼຸດລົງໜ້ອຍກວ່າ 39 ອົງສາແລ້ວເນາະ ເຮົາກໍຄວນເອົາຜ້າຫົ່ມໃຫ້ ຫຼື ຫວີ ເພື່ອໄປພັດໃຫ້ເຂົາເຈົ້າອ່ອນໆ ແລະ ເມື່ອຄົນເຈັບກັບສູ່ສະພາບເດີມແລ້ວ ໃຫ້ຄົນເຈັບນັ້ນດື່ມນ້ຳເກືອ ເອົາເກືອຢິບໜຶ່ງໃສ່ນ້ຳເຄິ່ງຈອກໃຫ້ເຂົາເຈົ້າດື່ມທຸກໆ 15 ນາທີ ປະມານສາມຫາສີ່ເທື່ອ ແລະ ຖ້າຫາກວ່າຄົນເຈັບຍັງມຶນເມົາ ຫຼື ບໍ່ມີອາການດີຂຶ້ນ ກໍຄວນສົ່ງໂຮງໝໍ. ແລະ ວິທີປ້ອງກັນ ວິທີສຸດທ້າຍເນາະ ເມື່ອເວລາອົບເອົ້າຫຼາຍ ໃຫ້ພັກຜ່ອນ ແລະ ດື່ມນ້ຳ ແລະ ໃຫ້ໃສ່ໝວກ ຫຼືວ່າກ້າງຄັນຮົ່ມເວລາອອກແສງແດດ ເພື່ອປ້ອງກັນບໍ່ໃຫ້ເຮົາເປັນວິນເມົາແດດ. ນຸ່ງເຄື່ອງສີແຈ້ງ ຫຼື ສີຂາວບໍ່ໜາ ເອົານຸ່ງເປັນເສື້ອບາງໆ ເສື້ອຍືດກໍໄດ້ເນາະ ແລະ ໃນເຮືອນເຮົາກໍຕ້ອງໃຫ້ເຢັນ ແບບໃຫ້ເຮົາໄຂປະຕູປ່ອງຢ້ຽມເປີດອອກຕະຫຼອດ ເພື່ອໃຫ້ອາກາດບໍລິສຸດເຂົ້າມາ ມັນເປັນການລະບາຍອາກາດໄດ້ດີ ບໍ່ເຮັດໃຫ້ອາກາດອົບເອົ້າ ເຮົາຈຶ່ງບໍ່ເປັນວິນເມົາແດດ. ການລາຍງານການວິນເມົາແດດກໍໄດ້ຈົບລົງສ່ຳນີ້.